ຄວາມສວຍງາມຂອງເຮືອນແບບຢູໂຣບ ທີ່ຕັ້ງຢູ່ເທິງພູບານາຮິວຂອງຫວຽດນາມທີ່ມີຊື່ສຽງໄປທົ່ວໂລກ. ນີ້ຄືຄວາມສວຍງາມຂອງໝູ່ບ້ານຝຣັ່ງເທິງພູບານາຮິວ ປະເທດຫວຽດນາມ ທີ່ເປັນການນຳເອົາປາຣີສະໄໝ 100 ປີກ່ອນ ມາຍົກຂຶ້ນໄວ້ເທິງພູສູງ 1,000 ກວ່າແມັດແຫ່ງນີ້ຢ່າງມະຫັດສະຈັນ. ບັນຍາກາດພໍລົງຈາກກະເຊົ້າມາຈະຮູ້ສຶກວ່າອອກຈາກຫວຽດນາມທັນທີ. ອາກາດເຢັນ 15 ຫາ 20 ອົງສາທັງປີ, ໝອກບາງໆ, ກິ່ນດອກໄມ້, ພື້ນປູດ້ວຍຫີນ, ມີຖະໜົນຊັນໆ, ໂຄມໄຟສະໄໝກ່ອນ. ໃນເບື້ອງຕົ້ນ, ຄົນຝຣັ່ງສ້າງໄວ້ຕອນມາປົກຄອງຫວຽດນາມເພື່ອມາພັກຮ້ອນ, ເລີຍໄດ້ບັນຍາກາດແບບຝຣັ່ງ ແລະ ຖືກພັດທະນາເປັນສະຖານທີ່ທ່ອງທ່ຽວດ້ວຍນັກທຸລະກິດຂອງປະເທດຫວຽດນາມ, ຈົນກາຍເປັນແຫຼ່ງທ່ອງທ່ຽວທີ່ມີຊື່ສຽງລະດັບໂລກໃນປັດຈຸບັນ, ສາມາດດຶງດູດແຂກຄົນເຂົ້າມາທ່ຽວຊົມຫຼາຍພັນຄົນຕໍ່ວັນ ແລະ ສາມາດສ້າງລາຍຮັບໄດ້ສູງເຖິງ 2 ຕື້ດົງຕໍ່ວັນ. ຈຸດເຊັກອິນທີ່ຫ້າມພາດອີກສິ່ງໜຶ່ງ ແມ່ນໂບດໃຫຍ່ສີເທົາສູງເດັ່ນ, ຖ່າຍມຸມໃດກໍຄືຢູ່ເອີຣົບ. ຈຸດໃຈກາງໝູ່ບ້ານຝຣັ່ງອ້ອມຮອບດ້ວຍຮ້ານຄາເຟ, ຮ້ານເບເກີຣີທີ່ສວຍງາມ ແລະ ມີໂຊເຕັ້ນດົນຕີຮ້ອງເພງແບບຢູໂຣບ. ມີເຮືອນສີຂາວ, ສີບົວ, ສີຟ້າ ຕໍ່ກັນເປັນລະບຽບ. ມີຮ້ານຂາຍເຫຼົ້າແວງ, ຊັອກໂກແລັດ, ຂອງທີ່ລະນຶກ, ມີປາສາດໃໝ່ສີຂາວຢູ່ຈຸດສູງສຸດ. ຂ້າງໃນເປັນເຕັກໂນໂລຊີແສງສີສຽງ. ພິພິທະພັນມີໂຮງໜັງຫ້າມິຕິທີ່ຈະພາທ່ານໄປທ່ອງທ່ຽວທົ່ວໂລກ. ຈຸດເດັ່ນອີກສິ່ງໜຶ່ງແມ່ນບຸບເຟເທິງພູບານາຮິວ ທີ່ມີອາຫານຈາກຫຼາກຫຼາຍປະເທດກວ່າ 100 ຊະນິດ. ນັກທ່ອງທ່ຽວຍັງນິຍົມນັ່ງກິນເບຍສົດໃສ່ກອກເຢຍລະມັນ ແລ້ວເບິ່ງວິວໝູ່ບ້ານທີ່ສວຍງາມ. ພິເສດມີໄຟຕາມຖະໜົນຕິດໝູ່ບ້ານທີ່ງົດງາມຄືໃນນິທານ. ສິ່ງທີ່ພາດບໍ່ໄດ້ໃນບານາຮິວທີ່ຈະຕ້ອງມາຖ່າຍຮູບ ກໍແມ່ນສະພານມືທີ່ຍາວ 150 ແມັດ, ເປັນມືໃຫຍ່ສອງຂ້າງ ຄືມາອຸ້ມສະພານໄວ້, ເບິ່ງເຫັນວິວພູຜາປ່າໄມ້, ເມກໝອກຄືຢູ່ສະຫວັນ ແລະ ເຫັນເມືອງດານັງ. ຄົນອອກແບບສະພານມືຢາກໃຫ້ຮູ້ສຶກວ່າເທວະດາຍື່ນມືມາອຸ້ມເຮົາ, ແລ້ວສິ່ງນີ້ບໍ່ພຽງແຕ່ເປັນສະພານເທົ່ານັ້ນ, ແຕ່ມັນເປັນສັນຍະລັກຂອງບານາຮິວ ແລະ ຂອງດານັງໄປແລ້ວ.